ມາເບິ່ງໄມ້ນີ້ນຳກັນນະຮະ ຈະໄປເຖິງ TP ໄດ້ບໍ່ນີ້? ເຮົາບໍ່ໄດ້ຕັ້ງ stop loss ນະ. ຂຶ້ນມາແລ້ວ 13,000 ດອນນະ. ອັນນີ້ເຮົາຈະຫຼິ້ນເດໂມກ່ອນເນາະ ກ່ອນຈະລົງເງິນຈິງ. ເຮົາກໍຕີຟີໂບມາເນາະ ຟີໂບຣີເທສເມັນ ບໍ່ແມ່ນນະ ຟີໂບອັນຫຍັງເກາະ ລືມຊື່ລະ ດຽວເຮົາເບິ່ງແປັບໜຶ່ງກ່ອນນະ. ຟີໂບທາມໂຊນເນາະ ທີ່ເຮົາຫຼິ້ນ ຈະຫຼິ້ນສູດຟີໂບທາມໂຊນ ສູດນີ້. ຫຼັງຈາກທີ່ມັນເບຣກເນາະ ຫຼັງຈາກທີ່ມັນຜ່ານໆມາແລ້ວມັນເບຣກເໜືອຈຸດ MCD ACD ຕັດເນາະ ມັນກໍຈະເປັນຈຸດນີ້ເນາະ 051 ນີ້ ທີ່ເຮົາຕີຟີໂບທາມໂຊນມາ ແລ້ວກະເຂົ້າອໍເດີເລີຍເນາະ. ເມື່ອມັນຜ່ານທະລຸຈຸດສາມມາ ເຮົາກໍຈະເຂົ້າອໍເດີເລີຍ ເມື່ອ MACD ບໍ່ທັນຕັດເນາະ. ນີ້ກໍຈະເຖິງ TP ເຮົາແລ້ວເນາະ ຕ້ອງເຖິງແນ່ນອນເນາະ TP ຂອງເຮົາ. ເຮົາຈະເຂົ້າຈຸດທີ່ຟີໂບທາມໂຊນເຮົາເນາະ ເຖິງໝາຍເລກ 3 ອີກໜ້ອຍດຽວເນາະ. ເຮົາຕັ້ງ TP ອາດຈະສູງເກີນໄປບໍ່ເນາະ ມັນຄືບໍ່ເຖິງວະ ຢູ່ທີ່ 93 ເນາະ. ດຽວນີ້ເຮົາກໍຂຶ້ນມາແລ້ວນີ້ 14,000 ດອນລາເນາະ. ໂອເຄ ຕາມ TP ເຮົາເນາະ ເຢສ ລຽບຮ້ອຍເນາະ. ເຮົາສາມາດເຊວກັບໄດ້ເລີຍຈັງຫວະນີ້. ໂອເຄ ກົດເຊວກັບເລີຍເນາະ ຕິດລົບກ່ອນ. ເຮົາມາລຸ້ນນຳກັນກັບໄມ້ຕໍ່ໄປ. ຕອນນີ້ເຮົາພັກຜ່ອນກັນ.